ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າອະລຸນວັນໃໝ່ໃນມື້ນີ້ ກົງກັບມື້ຂຶ້ນ 11 ຄ່ຳ ເດືອນ 5 ລາວ, ກົງກັບວັນອັງຄານ 8 ເມສາ 2025. ນຳສະເໜີຂ່າວພາກນີ້ ດວງວິເສດ ພິທະຍາພອນ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ ແລະ ໃນຂ່າວເຊົ້າຂອງພວກເຮົາກໍເຊັ່ນເຄີຍ ມີຫຼາກຫຼາຍຂ່າວທີ່ສຳຄັນມານຳສະເໜີຕໍ່ບັນດາທ່ານ, ບໍ່ວ່າຈະເປັນຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ໄປຕິດຕາມທີ່ນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ເຂົ້າວາງພວງມາລາໄວ້ອາໄລເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ເວລາ 10 ໂມງ 45 ນາທີ ຂອງວັນທີ 7 ເມສາ 2025, ສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ເຖິງຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ ເຊິ່ງແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ. ການວາງພວງມາລາ ແລະ ເຊັນປຶ້ມໄວ້ອາໄລໃນຄັ້ງນີ້ ເປັນການໄວ້ອາໄລຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ. ເຊິ່ງເປັນການສູນເສຍອັນຍິ່ງໃຫຍ່ຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ກໍຄືຄອບຄົວ ສູນເສຍການນຳຂັ້ນສູງຮຸ່ນທຳອິດຂອງການປະຕິວັດລາວ. ສະຫາຍເປັນນັກປະຕິວັດລາວ, ເປັນຜູ້ອົງອາດກ້າຫານ, ໄດ້ອຸທິດເຫື່ອແຮງສະຕິປັນຍາຂອງຕົນ ເພື່ອພາລະກິດປົດປ່ອຍຊາດໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ, ສ້າງສາປະເທດຊາດໃນປັດຈຸບັນ. ຄະນະນຳຈາກບັນດາກະຊວງເຂົ້າວາງພວງມາລາ ເພື່ອສະແດງເຖິງຄວາມໄວ້ອາໄລຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ. ຈາກກະຊວງຕ່າງໆ ປະກອບມີ ກະຊວງປ້ອງກັນປະເທດ ນຳໂດຍສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ. ກະຊວງການຕ່າງປະເທດ ນຳໂດຍສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ. ກະຊວງກະສິກຳ ແລະ ປ່າໄມ້ ນຳໂດຍສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້. ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນຳໂດຍສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ກະຊວງພະລັງງານ ແລະ ບໍ່ແຮ່ ນຳໂດຍສະຫາຍ ໂພໄຊ ໄຊຍະສອນ ກຳມະການສູນກາງພັກ, ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່. ກະຊວງຍຸຕິທຳ ນຳໂດຍສະຫາຍ ໄພວີ ສີບົວລີພາ ກຳມະການສູນກາງພັກ, ລັດຖະມົນຕີກະຊວງຍຸຕິທຳ. ກະຊວງສຶກສາທິການ ແລະ ກິລາ, ນຳໂດຍ ສະຫາຍ ພຸດ ສິມມາລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ກະຊວງແຮງງານ ແລະ ສະຫວັດດີການສັງຄົມ, ນຳໂດຍ ສະຫາຍ ນາງ ໃບຄຳ ຂັດທິຍະ ກຳມະການສູນກາງພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ກະຊວງເຕັກໂນໂລຊີ ແລະ ການສື່ສານ, ນຳໂດຍ ສະຫາຍ ບົວວຽງຄຳ ວົງດາລາ ກຳມະການສູນກາງພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ກະຊວງແຜນການ ແລະ ການລົງທຶນ, ນຳໂດຍ ສະຫາຍ ເພັດ ພົມພິພັກ ກຳມະການສູນກາງພັກ, ລັດຖະມົນຕີກະຊວງແຜນການ ແລະ ການລົງທຶນ. ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ນຳໂດຍ ສະຫາຍ ນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ຄະນະພົວພັນຕ່າງປະເທດສູນກາງພັກ, ນຳໂດຍ ສະຫາຍ ວາລະໄຊ ເລັ່ງສະຫວັດ ຮອງເລຂາຄະນະພັກ, ຮອງຄະນະພົວພັນຕ່າງປະເທດສູນກາງພັກ. ຫຼາຍພາກສ່ວນເຂົ້າວາງພວງມາລາຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ. ເລີ່ມຕົ້ນດ້ວຍ ຈາກກະຊວງໂຍທາທິການ ແລະ ຂົນສົ່ງ, ນຳໂດຍ ສະຫາຍ ລິດຕາ ຂັດທິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ ໄດ້ວາງພວງມາລາອາໄລຮັກ ແລະ ຮູ້ບຸນຄຸນຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕໍ່ດ້ວຍ ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ນຳໂດຍ ສະຫາຍ ນາງ ຂັນແກ້ວ ຫຼ້າມະນີເງົາ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສານປະຊາຊົນສູງສຸດ ແລະ ສານປະຊາຊົນປະຈຳພາກເໜືອ ແລະ ພາກໃຕ້, ນຳພາຄະນະໂດຍ ສະຫາຍ ຄຳພັນ ບຸນພາຄົມ ຮອງປະທານສານປະຊາຊົນສູງສຸດ. ສະຖາບັນການເມືອງການປົກຄອງແຫ່ງຊາດ, ນຳໂດຍ ສະຫາຍ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ. ສະຫະພັນນັກຮົບເກົ່າແຫ່ງຊາດລາວ, ເຊິ່ງນຳພາຄະນະໂດຍ ສະຫາຍ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ. ສູນກາງສະຫະພັນແມ່ຍິງລາວ, ນຳພາໂດຍ ສະຫາຍ ນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານສູນກາງສະຫະພັນແມ່ຍິງລາວ. ສະຖາບັນວິທະຍາສາດ, ເສດຖະສາດ ແລະ ສັງຄົມແຫ່ງຊາດ, ນຳໂດຍ ສະຫາຍ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ປະທານສະຖາບັນວິທະຍາສາດ, ເສດຖະສາດ ແລະ ສັງຄົມແຫ່ງຊາດ. ຕໍ່ດ້ວຍ ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງນຳໂດຍ ສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ກະຊວງສາທາລະນະສຸກ, ນຳໂດຍ ສະຫາຍ ດຣ. ບຸນແຝງ ພູມມະໄລສິດ ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ. ສູນກາງສະຫະພັນກຳມະບານລາວ, ນຳໂດຍ ສະຫາຍ ພອນສານ ວິໄລເມ້ງ ຮອງປະທານສູນກາງສະຫະພັນກຳມະບານລາວ. ວິທະຍາຄານນາຍທະຫານບົກ ກົມມະດຳ, ນຳໂດຍ ພັນໂທ ບົວໄລ ສີລັກສາ ຫົວໜ້າການເມືອງ ວິທະຍາຄານນາຍທະຫານບົກ ກົມມະດຳ. ຕໍ່ດ້ວຍອົງການໄອຍະການປະຊາຊົນສູງສຸດ, ນຳໂດຍ ສະຫາຍ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ຄະນະຮັບຜິດຊອບຊາປະນະກິດສົບລະດັບຊາດ ຈັດຂະບວນເຄື່ອນຍ້າຍສົບຂອງສະຫາຍພົນເອກ ຄຳໄຕ ສີພັນດອນ ຈາກຫໍປະຊຸມແຫ່ງຊາດ ເພື່ອຈັດງານຊາປະນະກິດສົບລະດັບຊາດທີ່ສະໜາມຫຼວງ. ທີ່ຫໍປະຊຸມແຫ່ງຊາດ ເວລາ 8 ໂມງ 30 ນາທີ ຂອງວັນທີ 7 ເມສາ 2025, ພະເຖລານຸເຖລະ 12 ອົງ, ພະສົງ 40 ອົງ ໄດ້ຈັດພິທີບວດຈົວໃໝ່ 82 ອົງ, ພໍ່ຂາວ ແມ່ຂາວ 200 ອົງ ຢູ່ຕໍ່ໜ້າສົບຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເວລາ 9 ໂມງ ໄດ້ເລີ່ມພິທີໄຫວ້ພະ, ສະມາທານສິນ, ສູດມະຕິກາ, ຮັບຟັງເທດສະໜາທຳ, ຖວາຍປັດໄຈພະສົງ 12 ອົງ, ໃຫ້ພອນ ແລະ ຢາດນ້ຳ. ເວລາ 11 ໂມງ ພະນັກງານ, ທະຫານ, ຕຳຫຼວດ, ພະສົງ, ຈົວບວດໃໝ່, ພໍ່ຂາວ, ແມ່ຂາວ, ຊາວໜຸ່ມ, ເຍົາວະຊົນ, ຄອບຄົວຍາດຕິພີ່ນ້ອງສີພັນດອນ ແລະ ມວນຊົນ ເດີນທາງຈາກຫໍປະຊຸມແຫ່ງຊາດໄປສູ່ສະໜາມຫຼວງ, ສະຖານທີ່ຈັດງານຊາປະນະກິດສົບຢ່າງເປັນທາງການ. ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ, ເຊິ່ງແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຮົາ. ສະຫາຍແມ່ນນັກຮັກຊາດ, ແມ່ນນັກປະຕິວັດ ແລະ ເປັນຜູ້ນຳທີ່ດີເດັ່ນຂອງພັກ, ຂອງຊາດເຮົາ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດຂອງພວກເຮົາ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນບັນດາເຜົ່າ. ການນຳຂັ້ນສູງພັກລັດ ພ້ອມດ້ວຍການນຳຂັ້ນສູງຈາກປະເທດເພື່ອນມິດ, ທູຕານຸທູດ ແລະ ມວນຊົນທຸກຊັ້ນຄົນ ເຂົ້າຮ່ວມພິທີຊາປະນະກິດສົບລະດັບຊາດ ສະຫາຍພົນເອກ ຄຳໄຕ ສີພັນດອນ. ພິທີຊາປະນະກິດສົບສະຫາຍພົນເອກ ຄຳໄຕ ສີພັນດອນ ຢ່າງເປັນທາງການ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 7 ເມສາ 2025 ທີ່ເດີ່ນສະໜາມຫຼວງ ນະຄອນຫຼວງວຽງຈັນ, ເຊິ່ງເລີ່ມເຄື່ອນສົບອອກຈາກຫໍປະຊຸມແຫ່ງຊາດໄປຍັງສະໜາມຫຼວງໃນເວລາ 12 ໂມງ 5 ນາທີ, ໃຊ້ເວລາ 30 ນາທີ. ຂະບວນລົດໄດ້ມາຮອດສະໜາມຫຼວງຕໍ່ໜ້າຫໍສະພາແຫ່ງຊາດ ແລະ ຂະບວນກໍໄດ້ເຄື່ອນສົບໄປຍັງສະຖານທີ່ຊາປະນະກິດສົບ. ເຂົ້າຮ່ວມໃນພິທີມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສະຫາຍການນຳພັກລັດ, ອະດີດການນຳພັກລັດ, ສະຫາຍ ຟ້າມ ມິງຈິງ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ຕາງໜ້າໃຫ້ແກ່ພັກ, ລັດ ແລະ ປະຊາຊົນຫວຽດນາມ, ທ່ານ ສຸລິຍະ ຈຶ່ງລຸງເຮືອງກິດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຄົມມະນາຄົມແຫ່ງລາຊະອານາຈັກໄທ ທີ່ໄດ້ຕາງໜ້າໃຫ້ແກ່ລັດຖະບານໄທ, ບັນດາລັດຖະມົນຕີ, ເຈົ້າແຂວງ, ທູຕານຸທູດ, ອົງການຈັດຕັ້ງສາກົນ, ບັນດາກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະນັກງານ ແລະ ນັກຮຽນ, ນັກສຶກສາ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຈຳນວນຫຼວງຫຼາຍ. ໃນພິທີ ສະຫາຍ ສີລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຄະນະຈັດຕັ້ງພິທີງານຊາປະນະກິດສົບລະດັບຊາດ ໄດ້ກ່າວຈຸດປະສົງ ແລະ ໄດ້ຮຽນເຊີນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່, ປະທານປະເທດ, ປະທານຄະນະຮັບຜິດຊອບງານຊາປະນະກິດສົບລະດັບຊາດຂຶ້ນກ່າວສະດຸດີ ໂດຍໄດ້ຫວນຄືນປະຫວັດ ແລະ ການເຄື່ອນໄຫວຂອງສະຫາຍພົນເອກ ຄຳໄຕ ສີພັນດອນ ຕະຫຼອດໄລຍະເກືອບແປດທົດສະວັດທີ່ຜ່ານມາ ແລະ ສະຫາຍຍັງໄດ້ຢັ້ງຢືນຢ່າງໜັກແໜ້ນວ່າ ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກປະຕິວັດທີ່ໂດດເດັ່ນ, ເດັດດ່ຽວ, ໜຽວແໜ້ນຂອງພັກ, ແມ່ນນັກຍຸດທະສາດການເມືອງ ແລະ ການທະຫານທີ່ໂດດເດັ່ນ, ເປັນເພື່ອນຮ່ວມຮົບທີ່ໃກ້ຊິດທີ່ສຸດຂອງປະທານໄກສອນ ພົມວິຫານ ແລະ ຄຽງບ່າຄຽງໄຫຼ່ກັບຜູ້ນຳຄົນອື່ນໆ ໃນການຄົ້ນຄວ້າກຳນົດແນວທາງ, ແຜນນະໂຍບາຍ ແລະ ຍຸດທະສາດທີ່ຖືກຕ້ອງ ແລະ ສອດຄ່ອງໃຫ້ແກ່ການປະຕິວັດລາວໃນແຕ່ລະໄລຍະ. ຜ່ານການເຄື່ອນໄຫວປະຫວັດຕະຫຼອດເວລາເກືອບແປດທົດສະວັດທີ່ຜ່ານມາ ໄດ້ຢືນຢັນຢ່າງໜັກແໜ້ນວ່າ ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກເຄື່ອນໄຫວປະຕິວັດທີ່ໂດດເດັ່ນ, ເດັດດ່ຽວ, ໜຽວແໜ້ນຂອງພັກເຮົາ, ເຊິ່ງຕະຫຼອດໄລຍະແຫ່ງຊີວິດປະຕິວັດຂອງເພິ່ນ ຍາມໃດກໍມີຄວາມຟົດຟື້ນຫ້າວຫັນ, ມີຄວາມມຸ່ງໝັ້ນໃນອຸດົມການ, ກຳແໜ້ນແນວທາງນະໂຍບາຍຂອງພັກ ແລະ ມີວິໄສທັດແຫຼມຄົມ. ເພິ່ນໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນການຈັດຕັ້ງນຳພາພາລະກິດປະຕິວັດຂອງພັກ ນັບແຕ່ພັກເຮົາໄດ້ຮັບການສ້າງຕັ້ງຂຶ້ນ ໃຫ້ຂະຫຍາຍຕົວເປັນກ້າວໆ ຈົນກ້າວສູ່ໄຊຊະນະຢ່າງສົມບູນ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກຍຸດທະສາດທີ່ມີວິໄສທັດອັນກວ້າງໄກທາງການເມືອງ ແລະ ນັກຍຸດທະສາດການທະຫານທີ່ໂດດເດັ່ນ, ເປັນນັກບັນຊາການກອງກຳລັງສູ້ຮົບທີ່ເດັດດ່ຽວໜຽວແໜ້ນ, ທັງເປັນຜູ້ສຶກສາອົບຮົມກໍ່ສ້າງກຳລັງປະກອບອາວຸດໃຫ້ມີຄວາມສາມາດຕ້ານທານສັດຕູຜູ້ຮຸກຮານທີ່ມີກຳລັງເໜືອກວ່າເປັນຫຼາຍຮ້ອຍເທົ່າໃຫ້ປະລາໄຊລົງ. ສະຫາຍເປັນຜູ້ທີ່ມີຄວາມສາມາດຄາດຄະເນການຜັນແປຂອງສະຖານະການຢ່າງຖືກຕ້ອງ ເພື່ອເປັນເຈົ້າການໃນການແກ້ໄຂໄວ້ລ່ວງໜ້າຢ່າງແມ່ນຢຳ. ສະຫາຍໄດ້ເປັນເພື່ອນຮ່ວມຮົບທີ່ໃກ້ຊິດທີ່ສຸດຂອງປະທານໄກສອນ ພົມວິຫານ ແລະ ຄຽງບ່າຄຽງໄຫຼ່ກັບຜູ້ນຳຄົນອື່ນໆ ໃນການຄົ້ນຄວ້າກຳນົດແນວທາງແຜນນະໂຍບາຍ ແລະ ຍຸດທະສາດ, ຍຸດໂທບາຍ ກໍຄືຍຸດທະວິທີປະຕິວັດທີ່ຖືກຕ້ອງ, ສອດຄ່ອງໃຫ້ແກ່ການປະຕິວັດລາວໃນແຕ່ລະໄລຍະ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນບັນດາຜູ້ນຳຂອງພັກເຮົາ ທີ່ກຳຄັນທຸງແຫ່ງຄວາມສາມັກຄີເປັນເອກະພາບຢູ່ພາຍໃນພັກ ແລະ ໃນຖັນແຖວກຳລັງປະຕິວັດ ກໍຄືປວງຊົນລາວທັງຊາດ, ຈຶ່ງເຮັດໃຫ້ເພິ່ນໄດ້ຮັບຄວາມເຄົາລົບນັບຖື ແລະ ເຊື່ອໝັ້ນຈາກການຈັດຕັ້ງ ແລະ ເພື່ອນສະຫາຍຮ່ວມອຸດົມການ ແລະ ເພື່ອນຮ່ວມງານຕະຫຼອດມາ. ທັງໄດ້ຮັບຄວາມເຄົາລົບນັບຖື, ເຊື່ອໝັ້ນ, ໄວ້ວາງໃຈຢ່າງສູງສົ່ງຈາກປະຊາຊົນຊັ້ນຄົນຕ່າງໆຂອງປະເທດເຮົາ. ຕະຫຼອດໄລຍະທີ່ຜ່ານມາ, ສະຫາຍພົນເອກ ຄຳໄຕ ສີພັນດອນ ເຖິງວ່າມີອາຍຸສູງ ແລະ ໄດ້ອອກພັກຜ່ອນແລ້ວກໍຕາມ, ແຕ່ເພິ່ນຍັງມີຄວາມເປັນຫ່ວງເປັນໃຍຕະຫຼອດເວລາຕໍ່ການສ້າງສາພັດທະນາປະເທດຊາດ, ຕໍ່ຊີວິດການເປັນຢູ່ຂອງພະນັກງານ ແລະ ປະຊາຊົນ. ເພິ່ນພະຍາຍາມລົງຊີ້ນຳຕິດຕາມຊຸກຍູ້ວຽກງານຕ່າງໆ ຢູ່ບັນດາຂະແໜງການ ແລະ ທ້ອງຖິ່ນ ເທົ່າທີ່ເງື່ອນໄຂທາງສຸຂະພາບຂອງເພິ່ນອຳນວຍໃຫ້. ແຕ່ໄລຍະຫຼັງໆມານີ້ ຍ້ອນອາຍຸກະສຽນສູງຂຶ້ນ, ສຸຂະພາບຂອງເພິ່ນກໍອ່ອນເພຍລົງ. ເຖິງວ່າການຈັດຕັ້ງພ້ອມຄອບຄົວ, ຍາດພີ່ນ້ອງ, ແພດໝໍ ທັງພາຍໃນ ແລະ ປະເທດເພື່ອນມິດ ຕ່າງກໍເອົາໃຈໃສ່ເບິ່ງແຍງຢ່າງໃກ້ຊິດ, ສຸມໃສ່ປິ່ນປົວສຸດຄວາມສາມາດ, ແຕ່ກໍບໍ່ສາມາດກອບກູ້ເອົາຊີວິດຂອງສະຫາຍປະທານ ຄຳໄຕ ສີພັນດອນ ໄວ້ໄດ້. ສະຫາຍໄດ້ສິ້ນລົມຫາຍໃຈຈາກພວກເຮົາໄປຢ່າງສະຫງົບ ໃນເວລາ 10 ໂມງ 30 ນາທີ ຂອງວັນທີ 2 ເມສາ 2025 ນີ້, ລວມອາຍຸໄດ້ 102 ປີ. ການຈາກໄປຂອງສະຫາຍປະທານ ຄຳໄຕ ສີພັນດອນ ເປັນການສູນເສຍຜູ້ເປັນການນຳຍຸດທະສາດ, ສູນເສຍນັກການເມືອງຜູ້ປີຊາສາມາດ, ນັກຍຸດທະສາດການທະຫານຜູ້ອົງອາດກ້າແກ່ນ ແລະ ນັກພັດທະນາເສດຖະກິດສັງຄົມຜູ້ມີຄວາມສາມາດໂດດເດັ່ນ, ນັກການທູດ ແລະ ນັກການເມືອງຕ່າງປະເທດທີ່ແຫຼມຄົມຂອງພັກ ແລະ ຂອງຊາດເຮົາ ຢ່າງບໍ່ມີວັນກັບມາ ແລະ ເພິ່ນໄດ້ປະມູນລະດົກຕົກທອດອັນລ້ຳຄ່າ, ຄຸນງາມຄວາມດີ ແລະ ບົດຮຽນອັນປະເສີດໄວ້ນຳພວກເຮົາ ຄືນ້ຳໃຈຮັກຊາດອັນດຸດື່ນ ແລະ ສູງສົ່ງ, ຄວາມຈົງຮັກພັກດີຕໍ່ພັກຕໍ່ຊາດ ແລະ ຕໍ່ປະຊາຊົນບັນດາເຜົ່າ ແລະ ຕໍ່ລະບອບປະຊາທິປະໄຕປະຊາຊົນ, ຄວາມເຊື່ອໝັ້ນຕໍ່ເສັ້ນທາງກ້າວເດີນຂອງປະເທດຊາດ, ນ້ຳໃຈພີລະອາດຫານ ແລະ ຄວາມເສຍສະຫຼະອັນສູງສົ່ງ, ຖືເອົາຜົນປະໂຫຍດລວມຂອງຊາດ, ຂອງປະຊາຊົນເໜືອກວ່າສິ່ງໃດໆໝົດ, ອຸທິດເຫື່ອແຮງສະຕິປັນຍາເພື່ອພາລະກິດຕໍ່ສູ້ປົດປ່ອຍຊາດ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ເພື່ອຄວາມຢູ່ດີກິນດີຂອງປະຊາຊົນ ແລະ ຄວາມຈະເລີນວັດທະນາຂອງປະເທດຊາດ. ບົດຮຽນພຶດຕິກຳໃນການນຳພາກໍ່ສ້າງປັບປຸງກຳລັງປະກອບອາວຸດປະຊາຊົນທີ່ມີໄຫວພິບ ແລະ ສະຫຼາດຄ່ອງແຄ້ວໃນການບັນຊາສູ້ລົບ ແລະ ສູ້ລົບມີໄຊຂອງເພິ່ນ. ບົດຮຽນພຶດຕິກຳໃນການກໍ່ສ້າງຮາກຖານການເມືອງ, ສ້າງປ້ອມໝັ້ນ ແລະ ກຸ່ມບ້ານສູ້ລົບຕິດຫຼຽນ ກໍຄືການສ້າງທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບສາມຂັ້ນທີ່ເພິ່ນວາງເອົາໄວ້. ຄວາມເອົາໃຈໃສ່ ແລະ ຖືສຳຄັນຢ່າງສະເໝີຕົ້ນສະເໝີປາຍຕໍ່ການກໍ່ສ້າງ ແລະ ປັບປຸງລະບົບການເມືອງຢູ່ຮາກຖານໃຫ້ເຂັ້ມແຂງໜັກແໜ້ນ, ເປັນຫຼັກແຫຼ່ງຄັນທຸງເຕົ້າໂຮມຄວາມສາມັກຄີ, ເປັນປຶກແຜ່ນຂອງປະຊາຊົນບັນດາເຜົ່າ ແລະ ຊັ້ນຄົນຕ່າງໆຂອງຊາດລາວ. ຄວາມເດັດດ່ຽວຕ້ານທຸກປະກົດການທີ່ຝືນກັບຫຼັກການ ແລະ ລະບຽບວິໄນ ເພື່ອປົກປ້ອງຄວາມປອດໃສຂອງພັກ ແລະ ກໍ່ສ້າງເພື່ອນສະຫາຍໃຫ້ມີການປະພຶດປະຕິບັດເປັນແບບຢ່າງນຳໜ້າ. ການສ້າງສາຍພົວພັນມິດຕະພາບ ແລະ ຄວາມຮ່ວມມືທີ່ກວ້າງຂວາງເລິກເຊິ່ງກັບປະເທດເພື່ອນມິດໃນພາກພື້ນ ແລະ ສາກົນ ດ້ວຍວິໄສທັດອັນກວ້າງໄກໜັກແໜ້ນນັ້ນ ເປັນບົດຮຽນອັນລ້ຳຄ່າສຳລັບຄົນລຸ້ນປັດຈຸບັນຂອງພວກເຮົາຢ່າງແທ້ຈິງ. ບັນດາທ່ານ, ບັນດາສະຫາຍ ແລະ ເພື່ອນມິດທີ່ຮັກແພງທັງຫຼາຍ, ໃນທ່າມກາງແຫ່ງຄວາມໂສກເສົ້າເສຍດາຍ ຫາອັນປຽບບໍ່ໄດ້ ຕໍ່ການຈາກໄປຂອງສະຫາຍປະທານ ຄຳໄຕ ສີພັນດອນ, ພວກເຮົາຂໍໃຫ້ຄຳໝັ້ນສັນຍາຕໍ່ດວງວິນຍານຂອງສະຫາຍວ່າ ຈະສືບຕໍ່ປະຕິບັດພາລະກິດປົກປັກຮັກສາ ແລະ ເສີມຂະຫຍາຍໝາກຜົນຂອງການປະຕິວັດທີ່ພວກເຮົາຍາດມາໄດ້ນັ້ນໄວ້ຢ່າງໝັ້ນຄົງ ແລະ ຈະສືບຕໍ່ເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນພັກ ແລະ ລັດ ແລະ ກຳລັງປະກອບອາວຸດ, ກໍຄືຄວາມສາມັກຄີທົ່ວປວງຊົນລາວທັງຊາດ ແລະ ສືບຕໍ່ພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາ, ເຮັດໃຫ້ອຸດົມການຂອງພັກ ແລະ ຄວາມມຸ່ງຫວັງຂອງປະຊາຊົນທັງຊາດ ກໍຄືຂອງສະຫາຍເອງ ໃຫ້ປາກົດຜົນເປັນຈິງ. ພ້ອມກັນນັ້ນ, ພວກເຮົາກໍຈະສືບຕໍ່ເບິ່ງແຍງຄອບຄົວ ແລະ ຊ່ວຍເຫຼືອກໍ່ສ້າງລູກຫຼານຂອງສະຫາຍ ໃຫ້ສືບຕໍ່ປະກອບສ່ວນເຂົ້າໃນການປະຕິບັດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາສືບຕໍ່ໄປ. ຂໍໃຫ້ດວງວິນຍານຂອງສະຫາຍປະທານ ຄຳໄຕ ສີພັນດອນ ຈົ່ງໄປສູ່ສຸຄະຕິເຖີດ. ພວກເຮົາຂໍໄວ້ອາໄລເປັນຄັ້ງສຸດທ້າຍຕໍ່ດວງວິນຍານຂອງສະຫາຍ, ຕໍ່ການຈາກໄປຂອງສະຫາຍຢ່າງບໍ່ມີວັນກັບມາໃນຄັ້ງນີ້. ຂໍຮຽນເຊີນບັນດາທ່ານ, ບັນດາສະຫາຍລຸກຂຶ້ນ ກົ້ມຫົວໄວ້ອາໄລຕໍ່ດວງວິນຍານຂອງສະຫາຍ ຄຳໄຕ ສີພັນດອນ. ຈາກນັ້ນ, ສະຫາຍນາງ ວຽງທອງ ສີພັນດອນ ໄດ້ຕາງໜ້າຄອບຄົວ ກ່າວສະແດງຄວາມຂອບໃຈຕໍ່ບັນດາຜູ້ນຳພັກ, ລັດ ແລະ ບັນດາແຂກທັງພາຍໃນ ແລະ ຕ່າງປະເທດ ແລະ ມວນຊົນ ທີ່ໄດ້ເດີນທາງເຂົ້າຮ່ວມງານຊາປະນະກິດສົບຂອງສະຫາຍພົນເອກ ຄຳໄຕ ສີພັນດອນ ກ່ອນຈະເຂົ້າສູ່ພິທີທາງສາສະໜາ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກປະຕິວັດທີ່ມີການເຄື່ອນໄຫວອັນໂດດເດັ່ນຂອງພັກເຮົາ, ເຊິ່ງຕະຫຼອດໄລຍະຜ່ານມາ ເພິ່ນໄດ້ປະກອບສ່ວນຢ່າງໃຫຍ່ຫຼວງ, ມີລັກສະນະຮອບດ້ານເຂົ້າໃນການຈັດຕັ້ງນຳພາພາລະກິດປະຕິວັດຂອງພັກ ແລະ ປະຊາຊົນເຮົາ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກຍຸດທະສາດທີ່ມີວິໄສທັດທາງການເມືອງ ແລະ ການທະຫານອັນກວ້າງໄກ, ສາມາດຕີລາຄາ ແລະ ຄາດຄະເນການຜັນແປຂອງສະຖານະການ ເພື່ອເປັນເຈົ້າການໃນການແກ້ໄຂ, ສາມາດຕີລາຄາ ແລະ ຄາດຄະເນການຜັນແປຂອງສະຖານະການ ເພື່ອເປັນເຈົ້າການໃນການແກ້ໄຂ. ເພິ່ນກາຍເປັນເພື່ອນຮ່ວມຮົບທີ່ໃກ້ຊິດ ແລະ ສະໜິດສະໜົມທີ່ສຸດຂອງປະທານໄກສອນ ພົມວິຫານ ແລະ ຄຽງບ່າຄຽງໄຫຼ່ກັບຜູ້ນຳພັກລັດຄົນອື່ນໆ ໃນການຄົ້ນຄວ້າກຳນົດແນວທາງ, ແຜນນະໂຍບາຍ ແລະ ຍຸດທະສາດ, ຍຸດທະວິທີປະຕິວັດທີ່ຖືກຕ້ອງ, ສອດຄ່ອງໃຫ້ແກ່ການປະຕິວັດລາວໃນແຕ່ລະໄລຍະ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນບັນດາຜູ້ນຳຂອງພັກເຮົາທີ່ກຳຄັນທຸງແຫ່ງຄວາມສາມັກຄີເປັນເອກະພາບຢູ່ພາຍໃນພັກ ແລະ ໃນຖັນແຖວປະຕິວັດ, ທັງເປັນສັນຍະລັກແຫ່ງຄວາມສາມັກຄີເປັນປຶກແຜ່ນຂອງທົ່ວປວງຊົນລາວທັງຊາດ, ມີຄວາມເຄົາລົບ ແລະ ປະຕິບັດຢ່າງເຂັ້ມງວດຕໍ່ບັນດາຫຼັກການແຫ່ງການຈັດຕັ້ງເຄື່ອນໄຫວຂອງພັກ, ມີຈິດໃຈເອື້ອເຟື້ອເຜື່ອແຜ່ຕໍ່ໝູ່ສະຫາຍ ແລະ ຕໍ່ມະຫາຊົນ, ເດັດດ່ຽວຕ້ານທຸກປາກົດການທີ່ຝືນກັບຫຼັກການ ແລະ ລະບຽບວິໄນ ເພື່ອປົກປ້ອງຄວາມປອດໃສຂອງພັກ ແລະ ກໍ່ສ້າງເພື່ອນສະຫາຍໃຫ້ມີການປະພຶດປະຕິບັດທີ່ເປັນແບບຢ່າງ, ຈຶ່ງເຮັດໃຫ້ເພິ່ນໄດ້ຮັບຄວາມເຄົາລົບນັບຖື ແລະ ເຊື່ອໝັ້ນຈາກການຈັດຕັ້ງ ແລະ ເພື່ອນສະຫາຍຢູ່ອ້ອມຂ້າງຕະຫຼອດມາ. ດ້ວຍຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ, ພັກ ແລະ ລັດ ໄດ້ຍ້ອງຍໍສັນລະເສີນດ້ວຍຫຼຽນໄຊ, ຫຼຽນກາປະເພດຕ່າງໆ ເຊັ່ນ ຫຼຽນຄຳແຫ່ງຊາດຈຳນວນສອງຫຼຽນ, ຫຼຽນໄຊພິລາດອາດຫານຊັ້ນໜຶ່ງຈຳນວນໜຶ່ງຫຼຽນ, ຫຼຽນໄຊປະຕິວັດຊະນະເລີດຊັ້ນໜຶ່ງຈຳນວນໜຶ່ງຫຼຽນ, ຫຼຽນກາຕໍ່ຕ້ານຝຣັ່ງຈຳນວນໜຶ່ງຫຼຽນ, ຫຼຽນກາຕໍ່ຕ້ານອາເມລິກາຈຳນວນໜຶ່ງຫຼຽນ, ຫຼຽນກາລະນຶກ 70 ປີຂອງພັກຈຳນວນໜຶ່ງຫຼຽນ. ນອກຈາກນັ້ນ ຍັງໄດ້ຮັບຫຼຽນດາວຄຳ, ຫຼຽນໄຊ ແລະ ຫຼຽນກາຕ່າງໆຈາກປະເທດເພື່ອນມິດຕື່ມອີກ. ຄຸນສົມບັດສິນທຳປະຕິວັດອັນໂດດເດັ່ນ ແລະ ໜັກແໜ້ນຂອງສະຫາຍພົນເອກ ຄຳໄຕ ສີພັນດອນ ນັ້ນ ແມ່ນລວມຍອດຢູ່ທີ່ຄວາມຈົງຮັກພັກດີ, ຄວາມບໍລິສຸດຜຸດຜ່ອງຕໍ່ພັກ, ຕໍ່ປະເທດຊາດ. ເວລາໃດສະຫາຍກໍຖືຜົນປະໂຫຍດຂອງພັກ ແລະ ຂອງຊາດເໜືອກວ່າສິ່ງອື່ນໃດ. ນ້ຳໃຈຮັກຊາດອັນດູດດື່ມ, ນ້ຳໃຈຮັບໃຊ້ປະຊາຊົນຢ່າງບໍ່ມີຂອບເຂດຂອງສະຫາຍພົນເອກ ຄຳໄຕ ສີພັນດອນ ແມ່ນສະແດງອອກເຖິງຄວາມກ້າຫານ, ເດັດດ່ຽວ, ຕໍ່ສູ້ຕ້ານກັບສັດຕູຂອງປະເທດຊາດ ແລະ ຂອງປະຊາຊົນໃຫ້ປະລາໄຊລົງ. ອີກອັນໜຶ່ງທີ່ສະແດງອອກເຖິງຄວາມໂດດເດັ່ນຂອງຄຸນສົມບັດສິນທຳປະຕິວັດ ກໍຄືການອຸທິດຕົນໃຫ້ພາລະກິດປະຕິວັດ, ໃຫ້ຄວາມເປັນເອກະລາດແຫ່ງຊາດ, ໃຫ້ແກ່ການພັດທະນາປະເທດຊາດ ແລະ ສ້າງຄວາມຢູ່ດີກິນດີໃຫ້ແກ່ປະຊາຊົນຢ່າງບໍ່ຮູ້ອິດບໍ່ຮູ້ເມື່ອຍໃນຕະຫຼອດຊີວິດຂອງເພິ່ນ. ຄວາມເປັນແບບຢ່າງໃນການດຳລົງຊີວິດທີ່ປອດໃສ, ຂາວສະອາດ, ລຽບງ່າຍ, ປະຢັດ, ມັດທະຍັດ, ໃກ້ຊິດມະຫາຊົນ, ຈິງໃຈຕໍ່ເພື່ອນສະຫາຍ, ເອື້ອເຟື້ອເຜື່ອແຜ່ຕໍ່ເພື່ອນຮ່ວມງານ, ແຕ່ເຂັ້ມງວດໃນດ້ານຫຼັກການ, ເຄັ່ງຄັດຕໍ່ລະບຽບວິໄນ, ເຮັດວຽກມີປະຊາທິປະໄຕ ແລະ ຕົກລົງເປັນໝູ່ຄະນະຂອງສະຫາຍພົນເອກ ຄຳໄຕ ສີພັນດອນ ນັ້ນ ຖືວ່າເປັນບົດຮຽນອັນລ້ຳຄ່າໃຫ້ຄົນຮຸ່ນນີ້ ແລະ ຮຸ່ນຕໍ່ໆໄປຂອງພັກ ແລະ ຂອງຊາດເຮົາ. ເຖິງວ່າສະຫາຍພົນເອກ ຄຳໄຕ ສີພັນດອນ ໄດ້ຈາກພວກເຮົາໄປຢ່າງບໍ່ມີວັນຈະກັບຄືນມາແລ້ວ, ແຕ່ພັກ, ລັດ ແລະ ທົ່ວປວງຊົນລາວທັງຊາດ ຂໍຈົດຈຳຜົນງານຄຸນງາມຄວາມດີຂອງສະຫາຍ ທີ່ໄດ້ອຸທິດໃຫ້ແກ່ພາລະກິດປະຕິວັດ ຕະຫຼອດໄລຍະເຄື່ອນໄຫວປະຕິວັດຂອງສະຫາຍໃນ 80 ກວ່າປີທີ່ຜ່ານມານັ້ນ ໄວ້ຢ່າງບໍ່ມີວັນຫຼົງລືມ. ຊື່ສຽງຮຽງນາມ ແລະ ກຽດຕິຄຸນຂອງສະຫາຍ ຈະໄດ້ບັນທຶກໄວ້ໃນປຶ້ມຄຳແຫ່ງໜ້າປະຫວັດສາດຂອງຊາດລາວຂອງພວກເຮົາຕະຫຼອດໄປ. ງານຊາປະນະກິດສົບລາວຊາດ ສູງມາຍັງອົງການນຳພັກລັດ ທ່ານພົນເອກ ຄຳໄຕ ສີພັນດອນ ໃນມື້ນີ້ ໃຫ້ທຸກທ່ານຈົ່ງຢູ່ດີມີສຸກ. ໄດ້ມີພິທີສູດປະລິດຕະມົງຄຸນ ເພື່ອອຸທິດສ່ວນບຸນກຸສົນໄປຫາສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຕອນແລງເວລາ 16 ໂມງ 30 ນາທີ ວັນທີ 7 ເມສາ 2025 ທີ່ເຮືອນພັກຂອງເພິ່ນ ບ້ານສະພານທອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ມີພິທີສູດປະລິດຕະມົງຄຸນ ຖວາຍສັງຄະທານແດ່ພະສົງ 13 ອົງ ເພື່ອອຸທິດສ່ວນບຸນກຸສົນໄປເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 2 ເມສາ 2025. ການສູດປະລິດຕະມົງຄຸນດັ່ງກ່າວ ແມ່ນປະຕິບັດຕາມຮີດຄອງປະເພນີຂອງຊາດລາວ ແລະ ເພື່ອເປັນການສະແດງເຖິງຄວາມເຄົາລົບຮັກ ຄວາມກະຕັນຍູຮູ້ບຸນຄຸນຕໍ່ຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ, ເຊິ່ງແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຮົາ. ສະຫາຍແມ່ນນັກຮັກຊາດ, ແມ່ນນັກປະຕິບັດ ແລະ ເປັນຜູ້ນຳທີ່ດີເດັ່ນຂອງພັກຂອງຊາດເຮົາ. ຕະຫຼອດຊີວິດຂອງເພິ່ນແມ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິບັດ ກໍຄືການສ້າງສາພັດທະນາປະເທດຊາດ. ພິທີຊາປະນະກິດສົບລະດັບຊາດຢ່າງເປັນທາງການ ແມ່ນໄດ້ຈັດຂຶ້ນໃນວັນທີ 7 ເມສາ 2025 ຢູ່ທີ່ສະໜາມຫຼວງນະຄອນຫຼວງວຽງຈັນ. ໃນມື້ວານນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ໄດ້ຮັບການເຂົ້າຢ້ຽມຄຳນັບຂອງສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ. ສະຫາຍ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານລາວ, ສູນກາງແນວລາວສ້າງຊາດ ແລະ ຄອບຄົວສີພັນດອນ ສະແດງຄວາມຊາບຊຶ້ງ ແລະ ຂອບໃຈຕໍ່ສະຫາຍ ຟາມ ມິງຈິງ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ເດີນທາງມາຮ່ວມວາງພວງມາລາໄວ້ອາໄລ ແລະ ຮ່ວມພິທີຊາປະນະກິດສົບລະດັບຊາດຂອງສະຫາຍພົນເອກ ຄຳໄຕ ສີພັນດອນ ເປັນການໃຫ້ຄວາມສຳຄັນຢ່າງສູງ ແລະ ການບີບແບ່ງຄວາມເສົ້າໂສກເສຍດາຍຈາກພັກ, ລັດ ແລະ ປະຊາຊົນຫວຽດນາມ ທີ່ມີຕໍ່ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ທັງເປັນການສະແດງໃຫ້ເຫັນນ້ຳໃຈແຫ່ງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ລາວ-ຫວຽດນາມ. ຍາມໃດການນຳຂອງສອງພັກ, ສອງລັດກໍໄດ້ຢັ້ງຢືນໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ, ຄຽງບ່າຄຽງໄຫຼ່ກັນຕະຫຼອດມາ. ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ຕີລາຄາວ່າ ສະຫາຍພົນເອກ ຄຳໄຕ ສີພັນດອນ ເປັນໜຶ່ງໃນບັນດາສະຫາຍການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ ທີ່ເປັນຫຼັກແຫຼ່ງ ແລະ ແກນນຳຂອງສູນກາງພັກ, ນຳພາຊີ້ນຳການປະຕິວັດຊາດປະຊາທິປະໄຕໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນປັດຈຸບັນ. ຕະຫຼອດຊີວິດຂອງສະຫາຍໄດ້ອຸທິດສະຕິປັນຍາ, ກຳລັງວັງຊາເພື່ອພາລະກິດປະຕິວັດ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນລາວບັນດາເຜົ່າ. ສະຫາຍພົນເອກ ຄຳໄຕ ສີພັນດອນ ເປັນການນຳຜູ້ໜຶ່ງທີ່ໄດ້ປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບລາວ-ຫວຽດນາມ. ສະຫາຍໄດ້ມີຄວາມຮັກແພງສະໜິດສະໜົມໃກ້ຊິດຕິດແທດກັບບັນດາສະຫາຍການນຳຂອງພັກ, ລັດຫວຽດນາມ. ການທີ່ສະຫາຍ ຟາມ ມິງຈິງ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງພັກ, ລັດຫວຽດນາມ ເດີນທາງມາວາງພວງມາລາໄວ້ອາໄລ ແລະ ເຂົ້າຮ່ວມພິທີຊາປະນະກິດສົບຂອງສະຫາຍພົນເອກ ຄຳໄຕ ສີພັນດອນ ເປັນການໃຫ້ກຳລັງໃຈອັນແຮງກ້າ ແລະ ເປັນການບີບແບ່ງຄວາມທຸກໂສກຂອງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ມີຕໍ່ກັບພັກ, ລັດ, ປະຊາຊົນລາວບັນດາເຜົ່າ ແລະ ຄອບຄົວສີພັນດອນ. ສ່ວນສະຫາຍ ຟາມ ມິງຈິງ ກໍໄດ້ຕາງໜ້າສູນກາງພັກ, ລັດຖະບານ, ສະພາແຫ່ງຊາດ ແລະ ແນວໂຮມປະເທດຊາດຫວຽດນາມ ສະແດງຄວາມເສົ້າສະຫຼົດໃຈ ແລະ ອາໄລອາວອນຢ່າງສຸດຊຶ້ງຕໍ່ການມໍລະນະກຳຂອງສະຫາຍພົນເອກ ຄຳໄຕ ສີພັນດອນ. ການຈາກໄປຂອງສະຫາຍບໍ່ພຽງແຕ່ເປັນການສູນເສຍອັນໃຫຍ່ຫຼວງສຳລັບພັກ, ລັດ, ປະຊາຊົນລາວ ແລະ ຄອບຄົວຂອງສະຫາຍພົນເອກ ຄຳໄຕ ສີພັນດອນ, ແຕ່ຍັງເປັນການສູນເສຍຜູ້ເປັນເພື່ອນມິດທີ່ຍິ່ງໃຫຍ່, ສະຫາຍອ້າຍນ້ອງທີ່ສະໜິດສະໜົມທີ່ສຸດຂອງພັກ, ລັດ, ກອງທັບ ແລະ ປະຊາຊົນຫວຽດນາມ. ສະຫາຍພົນເອກ ຄຳໄຕ ສີພັນດອນ ເປັນນັກຮົບປະຕິວັດຂອງລາວ ຜູ້ທີ່ເຄີຍຄຽງບ່າຄຽງໄຫຼ່ຮ່ວມກັບບັນດານັກຮົບປະຕິວັດຂອງຫວຽດນາມ ຕໍ່ສູ້ອັນຍືດເຍື້ອຍາວນານໃນພາລະກິດແຫ່ງການຕໍ່ສູ້ກູ້ຊາດຂອງສອງປະເທດໃນເມື່ອກ່ອນ. ສະຫາຍຍາມໃດກໍໄດ້ໃຫ້ການສະໜັບສະໜູນຕໍ່ພາລະກິດສ້າງສາ ແລະ ປົກປັກຮັກສາປະເທດຊາດຂອງປະຊາຊົນຫວຽດນາມ ແລະ ໄດ້ປະກອບສ່ວນສຳຄັນຫຼວງຫຼາຍເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວ. ຕີລາຄາສູງຕໍ່ການອຸທິດອັນໃຫຍ່ຫຼວງຂອງສະຫາຍ ຄຳໄຕ ສີພັນດອນ ໃນພາລະກິດຕໍ່ສູ້ຍາດເອົາເອກະລາດແຫ່ງຊາດຂອງປະຊາຊົນລາວໃນເມື່ອກ່ອນ, ກໍຄືໃນພາລະກິດປ່ຽນແປງໃໝ່, ປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດຂອງ ສປປ ລາວ ໃນປັດຈຸບັນ. ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 7 ເມສາ 2025 ທີ່ຫໍປະຊຸມແຫ່ງຊາດ ໃນໂອກາດທີ່ສະຫາຍພ້ອມດ້ວຍຄະນະ ໄດ້ເດີນທາງມາເຂົ້າຮ່ວມງານຊາປະນະກິດສົບລະດັບຊາດຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 2 ເມສາ 2025. ໃນໂອກາດດັ່ງກ່າວ, ສະຫາຍ ສອນໄຊ ສີພັນດອນ ໄດ້ຕາງໜ້າໃຫ້ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ໂດຍສະເພາະຕໍ່ຄອບຄົວສີພັນດອນ, ສະແດງຄວາມຮູ້ບຸນຄຸນ ແລະ ສະແດງຄວາມຂອບໃຈຢ່າງຈິງໃຈມາຍັງສະຫາຍ ຟາມ ມິງຈິງ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງຂອງຫວຽດນາມ ເດີນທາງມາເຂົ້າຮ່ວມງານຊາປະນະກິດສົບລະດັບຊາດຂອງສະຫາຍພົນເອກ ຄຳໄຕ ສີພັນດອນ, ເຊິ່ງເປັນກຳລັງໃຈອັນລ້ຳຄ່າທີ່ຫາສິ່ງປຽບບໍ່ໄດ້ຕໍ່ພັກ, ລັດ ແລະ ປະຊາຊົນລາວ, ໂດຍສະເພາະຕໍ່ຄອບຄົວສີພັນດອນ ໃນການຜ່ານຜ່າຄວາມໂສກເສົ້າອາໄລອາວອນ ຕໍ່ການສູນເສຍບຸກຄົນທີ່ແສນເຄົາລົບຮັກໃນຄັ້ງນີ້, ພ້ອມທັງສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ການເດີນທາງມາຮ່ວມວາງພວງມາລາ ແລະ ໄວ້ອາໄລຂອງສະຫາຍ ຂອງຄະນະຜູ້ແທນຂັ້ນສູງຂອງຫວຽດນາມ, ນຳໂດຍສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໃນວັນທີ 3 ເມສາທີ່ຜ່ານມາ, ເຊິ່ງເປັນຄະນະຕ່າງປະເທດຄະນະທຳອິດທີ່ເດີນທາງມາຮ່ວມໄວ້ອາໄລ, ກໍຄືການໄປຮ່ວມຂຽນປຶ້ມໄວ້ອາໄລທີ່ສະຖານທູດລາວປະຈຳຫວຽດນາມ ຂອງສະຫາຍ ເລືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຄະນະ. ພິເສດຕໍ່ກັບການສູນເສຍໃນຄັ້ງນີ້, ສາທາລະນະລັດສັງຄົມນິຍົມຫວຽດນາມກໍໄດ້ຮ່ວມໄວ້ອາໄລລະດັບຊາດເປັນເວລາ 2 ວັນ, ເຊິ່ງສິ່ງເຫຼົ່ານີ້ເປັນການສະແດງໃຫ້ເຫັນເຖິງສາຍພົວພັນພິເສດຂອງສອງປະເທດ ລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກນີ້, ກໍຄືຄວາມຮັກແພງທ່ານສະຫາຍອ້າຍນ້ອງໃນຄອບຄົວດຽວກັນ. ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ບໍ່ພຽງແຕ່ເປັນການສູນເສຍອັນໃຫຍ່ຫຼວງຕໍ່ຄອບຄົວສີພັນດອນເທົ່ານັ້ນ, ແຕ່ຍັງເປັນການສູນເສຍເພື່ອນມິດທີ່ໃກ້ຊິດຂອງພັກລັດ ແລະ ປະຊາຊົນຫວຽດນາມ ແລະ ຍັງເປັນການສູນເສຍອັນໃຫຍ່ຫຼວງທີ່ສຸດຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າເຊັ່ນດຽວກັນ. ສະຫາຍ ສອນໄຊ ສີພັນດອນ ຍັງໄດ້ຢືນຢັນວ່າ ຈະຫັນເອົາຄວາມເສົ້າສະຫຼົດໃຈ ແລະ ຄວາມອາໄລຮັກຄັ້ງນີ້ ໃຫ້ກາຍເປັນຄວາມສາມັກຄີ ເປັນປຶກແຜ່ນແໜ້ນໜາ ແລະ ຈະສືບຕໍ່ຮ່ວມກັບບັນດາສະຫາຍການນຳພັກລັດ ແລະ ປະຊາຊົນລາວບັນດາເຜົ່າ ເພື່ອພ້ອມກັບພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ໃນການສືບຕໍ່ປົກປັກຮັກສາ, ທະນຸຖະໜອມ ແລະ ເສີມຂະຫຍາຍສາຍພົວພັນພິເສດຂອງສອງປະເທດ ໃຫ້ນັບມື້ພັດທະນາກ້າວເຂົ້າສູ່ລວງເລິກ, ຂຽວສົດງົດງາມ ແລະ ໝັ້ນຄົງທະນົງແກ່ນຊົ່ວກາລະນານ. ໃນຂະນະດຽວກັນ, ສະຫາຍ ຟາມ ມິງຈິງ ກໍໄດ້ຕາງໜ້າໃຫ້ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ສະແດງຄວາມເສົ້າສະຫຼົດໃຈ ແລະ ອາໄລອາວອນຢ່າງສຸດຊຶ້ງ ແລະ ຂໍແບ່ງເບົາຄວາມທຸກໂສກທີ່ສຸດກັບພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ໂດຍສະເພາະຕໍ່ຄອບຄົວສີພັນດອນ ທີ່ໄດ້ສູນເສຍຜູ້ນຳທີ່ເຄົາລົບຮັກໃນຄັ້ງນີ້, ພ້ອມທັງສະແດງຄວາມເຊື່ອໝັ້ນວ່າ ພັກລັດ ແລະ ປະຊາຊົນລາວອ້າຍນ້ອງ ກໍຄືຄອບຄົວສີພັນດອນ ຈະຜ່ານຜ່າຄວາມທຸກໂສກເສຍດາຍອັນໃຫຍ່ຫຼວງນີ້ໂດຍໄວ ແລະ ສືບຕໍ່ພາລະກິດສ້າງສາປະເທດລາວໃຫ້ນັບມື້ພັດທະນາຈະເລີນຮຸ່ງເຮືອງ. ໃນມື້ວານນີ້, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຕາງໜ້າໃຫ້ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ກໍຄືຄອບຄົວສີພັນດອນ ແລະ ປະຊາຊົນລາວບັນດາເຜົ່າ ຕ້ອນຮັບທ່ານ ສຸລິຍະ ຈຶ່ງລຸງເຮືອງກິດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຄົມມະນາຄົມແຫ່ງລາຊະອານາຈັກໄທ ຕາງໜ້າໃຫ້ລັດຖະບານແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ເດີນທາງມາເຂົ້າຮ່ວມພິທີຊາປະນະກິດລະດັບຊາດທ່ານພົນເອກ ຄຳໄຕ ສີພັນດອນ. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ໄດ້ສະແດງຄວາມຂອບໃຈເປັນຢ່າງສູງມາຍັງທ່ານ ສຸລິຍະ ຈຶ່ງລຸງເຮືອງກິດ ແລະ ຜ່ານທາງໄປຍັງພະບາດສົມເດັດເຈົ້າຊີວິດໄທ, ກົມສົມເດັດພະເທບ ແລະ ບັນດາການນຳຂັ້ນສູງແຫ່ງລາຊະອານາຈັກໄທ ທີ່ໄດ້ມີພະມະຫາກະລຸນາທິຄຸນ ວາງພວງມາລາ ແລະ ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງບັນດາການນຳຂັ້ນສູງແຫ່ງ ສປປ ລາວ, ໂດຍສະເພາະກໍແມ່ນຄອບຄົວສີພັນດອນ, ກໍຄືການເດີນທາງມາໄວ້ອາໄລ ແລະ ຮ່ວມພິທີຊາປະນະກິດລະດັບຊາດໃນຄັ້ງນີ້. ພ້ອມທັງໄດ້ຫວນຄືນບັນດາຜົນງານການເຄື່ອນໄຫວອັນພົ້ນເດັ່ນຂອງທ່ານພົນເອກ ຄຳໄຕ ສີພັນດອນ, ເຊິ່ງເປັນໜຶ່ງໃນບັນດາການນຳຮຸ່ນທຳອິດຂອງ ສປປ ລາວ ທີ່ໄດ້ອຸທິດຕົນເອງເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາ ສປປ ລາວ ແລະ ຍັງເປັນນາຍົກລັດຖະມົນຕີແຫ່ງ ສປປ ລາວ ຄົນທຳອິດທີ່ເດີນທາງມາຢ້ຽມຢາມລາຊະອານາຈັກໄທ ໃນວັນທີ 19 ກຸມພາ ປີ 1992 ແລະ ເຂົ້າຮ່ວມພິທີເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທຳອິດ ໃນວັນທີ 8 ເມສາ ປີ 1994 ຮ່ວມກັບນາຍົກລັດຖະມົນຕີສາມປະເທດ ລາວ, ອົດສະຕາລີ ແລະ ໄທ ເປັນຜູ້ລິເລີ່ມສ້າງບັນດາກົນໄກການຮ່ວມມືລາວ-ໄທ, ໄທ-ລາວ, ໂດຍສະເພາະຄະນະກຳມາທິການຮ່ວມວ່າດ້ວຍການຮ່ວມມືລາວ-ໄທ ແລະ ອື່ນໆ, ເຊິ່ງທັງໝົດນັ້ນໄດ້ເປັນພື້ນຖານອັນເຂັ້ມແຂງໃຫ້ແກ່ການຟື້ນຟູສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດລາວ ແລະ ໄທ ໃຫ້ຈະເລີນງອກງາມ ແລະ ຂະຫຍາຍຕົວມາ ມາຈົນເຖິງປັດຈຸບັນ. ພ້ອມນີ້ຍັງໄດ້ຖືໂອກາດດັ່ງກ່າວຕີລາຄາສູງຕໍ່ການພົວພັນ ແລະ ຮ່ວມມືລາວ-ໄທ ທີ່ມີໝາກຜົນເປັນຮູບປະທຳຕະຫຼອດໄລຍະ 75 ປີຜ່ານມາ, ໂດຍສະເພາະດ້ານການຄ້າ, ການລົງທຶນ, ການທ່ອງທ່ຽວ, ການເຊື່ອມໂຍງເຊື່ອມຈອດພື້ນຖານໂຄງລ່າງ, ຂົວ, ທາງ, ລາງ ແລະ ອື່ນໆ, ພ້ອມທັງຢືນຢັນຄວາມໝາຍໝັ້ນທີ່ຈະສືບທອດ ແລະ ເສີມຂະຫຍາຍພາລະກິດອຸດົມການທີ່ທ່ານພົນເອກ ຄຳໄຕ ສີພັນດອນ ໄດ້ສ້າງໄວ້ຮ່ວມກັບລັດຖະບານ ແລະ ປະຊາຊົນໄທ, ສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນມິດຕະພາບທີ່ດີ ທີ່ມີມາແຕ່ດົນນານລະຫວ່າງສອງປະເທດລາວ-ໄທ ໃນຖານະຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ໃຫ້ນັບມື້ພັດທະນາເຂົ້າສູ່ລວງເລິກ ແລະ ໝັ້ນຄົງຄະນົງແກ່ນຕະຫຼອດໄປ. ຄະນະປະຕິບັດງານດ້ານມະນຸດສະທຳ ແລະ ບັນເທົາໄພພິບັດຂອງກອງທັບປະຊາຊົນລາວ ມອບອຸປະກອນການແພດ, ຢາປົວພະຍາດ ແລະ ເຄື່ອງອຸປະໂພກບໍລິໂພກ ໃຫ້ອົງການເມືອງເຈົາແຊ ແຂວງມອນດາເລ ປະເທດມຽນມາ. ວັນທີ 6 ເມສາ 2025 ນີ້, ຄະນະປະຕິບັດງານດ້ານມະນຸດສະທຳ ແລະ ບັນເທົາໄພພິບັດຂອງກອງທັບປະຊາຊົນລາວ ໄດ້ຕາງໜ້າໃຫ້ກອງທັບປະຊາຊົນລາວ ມອບເຄື່ອງອຸປະໂພກບໍລິໂພກ ແລະ ຢາປົວພະຍາດ ໃຫ້ອົງການປົກຄອງເມືອງເຈົາແຊ ສະຫະພາບມຽນມາ ເພື່ອນຳໃຊ້ເຂົ້າໃນການປິ່ນປົວ ແລະ ຊ່ວຍເຫຼືອປະຊາຊົນຜູ້ປະສົບໄພຈາກເຫດການແຜ່ນດິນໄຫວ. ຕາງໜ້າກ່າວມອບໂດຍສະຫາຍພັນເອກ ປາດຖະໜາ ບຸດຕິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຄະນະກຳມະການຄຸ້ມຄອງໄພພິບັດກະຊວງປ້ອງກັນປະເທດ, ຜູ້ປະສານງານຄຸ້ມຄອງໄພພິບັດຂັ້ນສູນກາງ ແລະ ກ່າວຮັບໂດຍທ່ານ ກອງມຽນນາຍ ເຈົ້າເມືອງເມືອງເຈົາແຊ. ມີຄະນະຮັບຜິດຊອບການຊ່ວຍເຫຼືອມະນຸດສະທຳ ແລະ ບັນເທົາໄພພິບັດທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ເຄື່ອງທີ່ນຳມາມອບປະກອບມີອຸປະກອນການແພດ ແລະ ຢາປົວພະຍາດ 30 ລາຍການ, ລວມເປັນມູນຄ່າ 252 ລ້ານກີບ. ເຄື່ອງອຸປະໂພກປະກອບມີຜ້າຫົ່ມແລ່ນ 200 ຜືນ, ມຸ້ງບຸກຄົນ 500 ດາງ, ຜ້າປູນອນຂຽວ 500 ຜືນ, ໂສ້ງເສື້ອຜູ້ຊາຍຈຳນວນ 500 ຊຸດ, ເສື້ອຊ້ອນຂາວ 500 ຜືນ, ເຄື່ອງບໍລິໂພກປະກອບມີເຂົ້າແຫ້ງ 3,200 ຖົງ, ນ້ຳດື່ມຂະໜາດ 1.5 ລິດຈຳນວນ 160 ແພັກ, ໝີ່ສຳເລັດຮູບ 15 ແກັດ, ປາກະປ໋ອງ 22 ແກັດ, ໄຂ່ 60 ແຕະ, ເຂົ້າໜົມປັງ 4 ແກັດ, ກາເຟ 6 ແກັດ ແລະ ອຸປະກອນຮັບໃຊ້ເຮືອນຄົວສູນພັກຊົ່ວຄາວ, ລວມເປັນມູນຄ່າ 533 ລ້ານ 2 ແສນກີບ. ໂອກາດນີ້ທ່ານເຈົ້າເມືອງໄດ້ຕາງໜ້າໃຫ້ປະຊາຊົນເມືອງເຈົາແຊກ່າວສະແດງຄວາມຂອບໃຈ ແລະ ຍ້ອງຍໍສັນລະເສີນການນຳຂອງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ແບ່ງເບົາຄວາມຫຍຸ້ງຍາກຊ່ວຍອົງການປົກຄອງທ້ອງຖິ່ນ ແລະ ປະຊາຊົນຊາວເມືອງເຈົາແຊ. ໂດຍຜ່ານຄະນະຊ່ວຍເຫຼືອມະນຸດສະທຳ ແລະ ບັນເທົາໄພພິບັດກອງທັບປະຊາຊົນລາວ. ທ່ານໄດ້ກ່າວຕື່ມວ່າ ຈະນຳເອົາອຸປະກອນການແພດ ແລະ ຢາປົວພະຍາດໄປນຳໃຊ້ເຂົ້າໃນການປິ່ນປົວຜູ້ບາດເຈັບທີ່ໄດ້ຮັບຜົນກະທົບຈາກແຜ່ນດິນໄຫວທີ່ພວມນອນຢູ່ໂຮງໝໍ ແລະ ຈະເອົາເຄື່ອງອຸປະໂພກບໍລິໂພກໄປແຈກຢາຍໃຫ້ຜູ້ປະສົບໄພຢ່າງທົ່ວເຖິງ ແລະ ນຳໃຊ້ໃຫ້ເກີດປະໂຫຍດສູງສຸດ. ໃນວັນດຽວກັນ, ຄະນະປະຕິບັດງານຊ່ວຍເຫຼືອມະນຸດສະທຳ ແລະ ບັນເທົາໄພພິບັດຂອງກອງທັບປະຊາຊົນລາວ ຍັງໄດ້ຕ້ອນຮັບ ແລະ ເຮັດວຽກນຳຄະນະໜ່ວຍງານປະເມີນການຕອບໂຕ້ສຸກເສີນອາຊຽນ ຢູ່ສູນບັນຊາການຂອງຄະນະດັ່ງກ່າວຕື່ມອີກ. ໄດ້ມີການສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງໄຊບົວທອງ ແຂວງຄຳມ່ວນ ຄັ້ງທີ 6. ກອງປະຊຸມໄດ້ຕີລາຄາຄືນການນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກເມືອງໃນໄລຍະ 5 ປີຜ່ານມາ, ເຊິ່ງສະແດງໃຫ້ເຫັນດ້ານດີດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງຮັບຮອງເອົາຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງຊຸດທີ 5 ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2025 ຫາ 2029 ໂດຍຈະສຸມໃສ່ປັບປຸງການຈັດຕັ້ງໃນລະບົບການເມືອງໃຫ້ມີຄວາມເຂັ້ມແຂງ, ຮັບປະກັນໃຫ້ທຸກພາກສ່ວນໃນສັງຄົມໄດ້ເຂົ້າຮ່ວມເຊື່ອມຊຶມແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບກວມ 95 ສ່ວນຮ້ອຍ, ສືບຕໍ່ປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃຫ້ສຳເລັດຕາມລະດັບຄາດໝາຍ, ເພື່ອຮັບປະກັນໃຫ້ເມືອງໄຊບົວທອງ ມີສະຖຽນລະພາບທາງດ້ານການເມືອງ, ສັງຄົມເປັນລະບຽບຮຽບຮ້ອຍ ແລະ ຍຸຕິທຳ, ສູ້ຊົນເຮັດໃຫ້ເສດຖະກິດຂະຫຍາຍຕົວໃນລະດັບ 5.37 ສ່ວນຮ້ອຍ, ລາຍຮັບສະເລ່ຍຕໍ່ຫົວຄົນໃຫ້ໄດ້ 28.66 ລ້ານກີບ, ປັບປຸງໂຄງລ່າງການຜະລິດ, ການບໍລິການໃຫ້ມີຄວາມເຂັ້ມແຂງ, ລະບົບເສັ້ນທາງມີຄວາມຫຼົງລ່ຽນດີ, ສາມາດທ່ຽວໄດ້ສອງລະດູ, ໃຫ້ກວມເອົາ 97 ສ່ວນຮ້ອຍຂອງຈຳນວນບ້ານທັງໝົດ, ຍົກສູງຄຸນນະພາບການຮຽນການສອນ, ແກ້ໄຂບັນຫາປະລະການຮຽນ, ການບໍລິການດ້ານສາທາລະນະສຸກໃຫ້ມີປະສິດທິພາບ ແລະ ທົ່ວເຖິງ, ສືບຕໍ່ຫັນລົງກໍ່ສ້າງຮາກຖານການເມືອງ, ການສ້າງຮາກຖານພັກໃຫ້ມີຄວາມເຂັ້ມແຂງ, ນຳພາປະຊາຊົນປະຕິບັດມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ຕາມດຳລັດ 348/ລບ, ຕິດພັນກັບວຽກງານສາມສ້າງ ແລະ ສ້າງເມືອງໄຊບົວທອງໃຫ້ກາຍເປັນເມືອງພົ້ນທຸກ. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ ຈຳນວນ 25 ສະຫາຍ, ເລືອກເອົາຄະນະປະຈຳພັກເມືອງຈຳນວນເຈັດສະຫາຍ ແລະ ໄດ້ເປັນເອກະພາບເລືອກເອົາສະຫາຍ ສາຍຄຳ ພະໄຊສິດທິເດດ ເປັນເລຂາຄະນະບໍລິຫານງານພັກເມືອງ, ສະຫາຍ ບຸນທົງ ແກ້ວສີຍາ ແລະ ສະຫາຍ ບົວລະພາ ໄຊຍະວົງ ເປັນຮອງເລຂາຄະນະບໍລິຫານງານພັກເມືອງ, ເລືອກເອົາສະຫາຍ ພາດີ ສີສົມບັດ ເປັນປະທານກວດກາພັກເມືອງ, ສະຫາຍ ຄູນຄຳ ພົນເສນາ ແລະ ສະຫາຍ ຕຽງທອງ ແກ້ວມະນີວົງ ເປັນຮອງປະທານກວດກາພັກເມືອງ. ໂອກາດນີ້ ສະຫາຍ ວັນໄຊ ພອງສະຫວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຄຳມ່ວນ ໄດ້ເນັ້ນໜັກມາຍັງຄະນະພັກທຸກຂັ້ນ, ສະມາຊິກພັກທຸກສະຫາຍ ຈົ່ງໄດ້ເຊີດຊູຄວາມເປັນແບບຢ່າງນຳໜ້າໃນທຸກດ້ານ. ພາຍຫຼັງທີ່ໄດ້ສຳເລັດກອງປະຊຸມໃນຄັ້ງນີ້ ແມ່ນໃຫ້ຄົ້ນຄວ້າແບ່ງຄວາມຮັບຜິດຊອບ ເພື່ອຊີ້ນຳໃນແຕ່ລະຂົງເຂດວຽກງານໃຫ້ຈະແຈ້ງ ດ້ວຍຄວາມຮັບຜິດຊອບ ແລະ ຄວາມເສຍສະຫຼະສູງ, ພ້ອມທັງນຳເອົາເນື້ອໃນຈິດໃຈຂອງກອງປະຊຸມ ນຳໄປເຜີຍແຜ່ເຊື່ອມຊຶມ ໃຫ້ປະຊາຊົນໄດ້ຮັບຮູ້ ແລະ ໃຫ້ເຂົາເຈົ້າໄດ້ເຂົ້າຮ່ວມໃນທຸກໆຂະບວນການ, ສືບຕໍ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ໃຫ້ມີຄວາມຈົງຮັກພັກດີ, ມີຄວາມປອດໃສ ແລະ ສູ້ຊົນປະຕິບັດໜ້າທີ່ຂອງຕົນໃຫ້ສຳເລັດ, ສຸມໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອເຮັດໃຫ້ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຂຸດຄົ້ນທຸກທ່າແຮງບົ່ມຊ້ອນຂອງເມືອງ, ພ້ອມທັງນຳໃຊ້ໃຫ້ເກີດປະສິດທິພາບ, ປະສິດທິຜົນສູງ ໂດຍການສ້າງເສດຖະກິດເອກະລາດ, ເປັນເຈົ້າຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ສຸມໃສ່ພັດທະນາພື້ນຖານໂຄງລ່າງ, ຖະໜົນຫົນທາງ, ໄຟຟ້າ, ລະບົບຊົນລະປະທານ ເພື່ອຕອບສະໜອງຄວາມຕ້ອງການໃນການຜະລິດຂອງປະຊາຊົນ, ພັດທະນາເສດຖະກິດ, ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ຊຸກຍູ້ສົ່ງເສີມການຜະລິດໃຫ້ເຂັ້ມແຂງ, ປຸກລະດົມທຸກແຫຼ່ງທຶນ ເພື່ອຍົກລະດັບການຜະລິດຂອງປະຊາຊົນ, ສືບຕໍ່ຊຸກຍູ້ເສດຖະກິດທີ່ເປັນພູມປັນຍາຂອງຊາວບ້ານ, ຕິດພັນກັບການສົ່ງເສີມການຊົມໃຊ້ຜະລິດຕະພັນພາຍໃນ, ເອົາໃຈໃສ່ປົກປັກຮັກສາ ແລະ ຄຸ້ມຄອງປ່າໄມ້ໃຫ້ມີຄວາມອຸດົມສົມບູນ, ເຮັດໃຫ້ປ່າໄມ້ມີການປົກຫຸ້ມຫຼາຍຂຶ້ນ. ຄະນະຜູ້ແທນນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ຢ້ຽມຢາມແຂວງສາລະວັນ. ສະຫາຍ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງສາລະວັນ ໄດ້ໃຫ້ກຽດຕ້ອນຮັບສະຫາຍ ຫງວຽນ ຕິງລິງ ຮອງເລຂາຜູ້ປະຈຳການຄະນະພັກນະຄອນດານັງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໂດຍມີຄະນະນຳທັງສອງຝ່າຍເຂົ້າຮ່ວມ. ກ່ອນອື່ນ ສະຫາຍ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງສາລະວັນ ຕາງໜ້າອົງການປົກຄອງແຂວງ ກໍຄືປະຊາຊົນແຂວງສາລະວັນ ໄດ້ສະແດງຄວາມພາກພູມໃຈ ແລະ ຮູ້ສຶກເປັນກຽດຢ່າງຍິ່ງ ທີ່ໄດ້ມີໂອກາດຕ້ອນຮັບສະຫາຍ ຫງວຽນ ຕິງລິງ ຮອງເລຂາຜູ້ປະຈຳການຄະນະພັກນະຄອນດານັງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ທີ່ໄດ້ຢ້ຽມຢາມ ແລະ ອວຍພອນປີໃໝ່ໃນຄັ້ງນີ້, ພ້ອມໄດ້ຍົກໃຫ້ຮູ້ໂດຍສັງເຂບກ່ຽວກັບສະພາບຈຸດພິເສດຂອງແຂວງສາລະວັນ ແລະ ການພັດທະນາເສດຖະກິດສັງຄົມຂອງແຂວງ ແລະ ຕີລາຄາສູງຕໍ່ສາຍພົວພັນຮ່ວມມືລະຫວ່າງບັນດາແຂວງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບບັນດາແຂວງນະຄອນສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງເຫັນວ່າມີບັນຍາກາດຟົດຟື້ນ ແລະ ມີຜົນສຳເລັດຫຼາຍດ້ານ. ສະເພາະແຂວງສາລະວັນ ໄດ້ຈັດຕັ້ງເຄື່ອນໄຫວພົວພັນຮ່ວມມື, ຜັນຂະຫຍາຍບັນດາເນື້ອໃນ ທີ່ໄດ້ລົງນາມຮ່ວມກັນກັບບັນດານະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງການຮ່ວມມືແມ່ນກວມເອົາຫຼາຍຂົງເຂດ ອັນໄດ້ປະກອບສ່ວນເຮັດໃຫ້ແຂວງສາລະວັນມີການພັດທະນາຢ່າງຕໍ່ເນື່ອງ. ພ້ອມນັ້ນໄດ້ອວຍພອນສະຫາຍ ຫງວຽນ ຕິງລິງ ຮອງເລຂາຜູ້ປະຈຳການຄະນະພັກນະຄອນດານັງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ, ຜ່ານໄປເຖິງປະຊາຊົນຊາວຫວຽດນາມ, ຈົ່ງມີແຕ່ສຸກກາຍສຸກໃຈ, ສືບຕໍ່ຊ່ວຍເຫຼືອເຊິ່ງກັນແລະກັນ ໃຫ້ມີການພັດທະນາຂຶ້ນເປັນກ້າວໆ. ໂອກາດດັ່ງກ່າວ, ສະຫາຍ ຫງວຽນ ຕິງລິງ ຮອງເລຂາຜູ້ປະຈຳການຄະນະພັກນະຄອນດານັງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຕາງໜ້າໃຫ້ຄະນະ ກໍຄືລັດຖະບານ, ປະຊາຊົນຊາວຫວຽດນາມ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສົມກຽດ, ພ້ອມໄດ້ຍົກໃຫ້ເຫັນເຖິງສາຍພົວພັນອັນພິເສດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມາແຕ່ຍາວນານ, ກໍຄືການຊ່ວຍເຫຼືອຮອບດ້ານລະຫວ່າງບັນດາແຂວງທີ່ໄດ້ເຊັນບົດບັນທຶກຮ່ວມກັບແຂວງສາລະວັນ ໃນໄລຍະຜ່ານມາ, ພ້ອມສະແດງຄວາມຂອບໃຈຕໍ່ອົງການປົກຄອງແຂວງທີ່ໄດ້ອຳນວຍຄວາມສະດວກໃຫ້ກັບນັກທຸລະກິດຂອງປະເທດຫວຽດນາມ ເຂົ້າມາລົງທຶນຢູ່ແຂວງສາລະວັນ ບົນຫຼັກການ, ລະບຽບການ ແລະ ເນື່ອງໃນໂອກາດປີໃໝ່ລາວ ພ.ສ. 2568 ທີ່ຈະມາເຖິງໃນມໍ່ໆນີ້, ອວຍພອນແດ່ການນຳຂອງແຂວງ ກໍຄືປະຊາຊົນແຂວງສາລະວັນທຸກທົ່ວໜ້າ ຈົ່ງມີແຕ່ຄວາມຜາສຸກ, ພ້ອມກັນສືບຕໍ່ປະຕິບັດແນວທາງຂອງພັກວາງອອກໃນແຕ່ລະໄລຍະໃຫ້ປາກົດຜົນເປັນຈິງ. ຄະນະຜູ້ແທນສະຖາບັນການເມືອງແຫ່ງຊາດໂຮຈິມິງ ຢ້ຽມຢາມແຂວງອຸດົມໄຊ. ນຳພາຄະນະໂດຍສະຫາຍຮອງສາດສະດາຈານປະລິນຍາເອກ ຢາງ ຈຸງອີ ຮອງຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ປະລິນຍາເອກ ດາວສະຫວັນ ເຄືອມີໄຊ ກຳມະການປະຈຳພັກ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ຕາງໜ້າໂຮງຮຽນການເມືອງ ແລະ ການປົກຄອງແຂວງອຸດົມໄຊ ຕ້ອນຮັບໂດຍປະລິນຍາໂທ ຄຳຟອງ ພັດທະມາວົງ ເລຂາຄະນະພັກ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງອຸດົມໄຊ ພ້ອມດ້ວຍຄະນະ. ຈາກນັ້ນ ຄະນະຜູ້ແທນໄດ້ເຂົ້າຮ່ວມພິທີພົບປະ. ບັນຍາກາດຂອງການພົບປະ ທັງສອງຝ່າຍກໍໄດ້ສົນທະນາແລກປ່ຽນບົດຮຽນ ແລະ ລາຍງານການຈັດຕັ້ງປະຕິບັດວຽກງານຕ່າງໆ, ໂດຍສະເພາະແມ່ນວຽກງານການເມືອງແນວຄິດ, ວຽກງານກໍ່ສ້າງພັກ ແລະ ພັດທະນາພັກ, ການອົບຮົມພະນັກງານ ແລະ ວຽກງານອື່ນໆທີ່ກ່ຽວຂ້ອງ. ຈຸດປະສົງການພົບປະເພື່ອສ້າງຄວາມສາມັກຄີລະຫວ່າງສອງປະເທດ, ເວົ້າລວມວ່າສະເພາະແມ່ນການສົ່ງເສີມການຮ່ວມມືດ້ານການເມືອງ, ການສຶກສາ ແລະ ການອົບຮົມພະນັກງານ, ສ້າງສາຍພົວພັນທີ່ເລິກເຊິ່ງ ແລະ ຍືນຍົງ, ພ້ອມກັນຂະຫຍາຍຄວາມຮູ້ ແລະ ປະສົບການໃນການພັດທະນາບຸກຄະລາກອນດ້ານການເມືອງ ແລະ ການປົກຄອງໃຫ້ສະມາຊິກພັກ, ພະນັກງານແຕ່ລະຂັ້ນ, ແຕ່ລະຂົງເຂດ ເປັນການປະກອບສ່ວນສຳຄັນໃນການເສີມຂະຫຍາຍ ສ້າງສາຍພົວພັນມິດຕະພາບລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມກັນສ້າງພື້ນຖານທີ່ເຂັ້ມແຂງໃຫ້ແກ່ການຮ່ວມມືໃນອະນາຄົດ. ຈາກນັ້ນຜູ້ແທນກໍໄດ້ໄປຢ້ຽມຢາມໂຮງຮຽນຫຼັງໃໝ່ທີ່ໄດ້ຮັບທຶນກໍ່ສ້າງຈາກສາທາລະນະລັດສັງຄົມນິຍົມຫວຽດນາມຕື່ມອີກ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າລຸ້ນວັນໃໝ່ໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພວກເຮົາທັງສອງພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ. ສະບາຍດີ.